ານຜູ້ຊົມທີ່ເຄົາລົບ, ຕໍ່ກັບເຫດການດັ່ງກ່າວ, ທາງທີມຂ່າວໂທລະພາບແຫ່ງຊາດລາວກໍໄດ້ໄປອ່ານບົດຄວາມທີ່ລົງຢູ່ໃນເພຈວາລະສານ ທີ່ຂຽນເຖິງບົດຄວາມປະທັບໃຈຈາກທ່ານ ມານັດ ອາດມົງຄົນ ອາສາສະໝັກຈາກປະເທດໄທ, ເຊິ່ງໄດ້ກ່າວວ່າ ຮີໂຣຂອງພາລະກິດນີ້ບໍ່ໄດ້ມີພຽງແຕ່ທີມຂອງພວກຂ້າພະເຈົ້າເທົ່ານັ້ນ, ໂດຍແມ່ນອີກໜຶ່ງບຸກຄົນທີ່ມີບົດບາດສຳຄັນຕໍ່ກັບວຽກງານດັ່ງກ່າວນີ້, ນັ້ນກໍຄືບຸກຄົນທີ່ມີຊື່ວ່ານ້ອງຕ່າຍ, ເຊິ່ງເປັນໃຜທີ່ເຮັດໃຫ້ທ່ານ ມານັດ ອາດມົງຄົນ ປະທັບໃຈ, ມານຳສະເໜີໃຫ້ກັບບັນດາທ່ານໄດ້ຕິດຕາມຮັບຊົມ. ນ້ອງຕ່າຍ ທີ່ທ່ານ ມານັດ ອາດມົງຄົນ ອາສາຈາກປະເທດໄທກ່າວວ່າເປັນຮີໂຣຂອງພາລະກິດນີ້, ບໍ່ມີແຕ່ທີມຂອງພວກຂ້າພະເຈົ້າ, ອີກໜຶ່ງຄົນທີ່ພວກເຮົາຢາກກ່າວເຖິງກໍຄືນ້ອງຕ່າຍ, ເດັກໜຸ່ມຈາກຊາວບ້ານ ຈາກບ້ານລ່ອງແຈ້ງ ທີ່ເປັນອາສາ, ເປັນຜູ້ນຳທາງເຂົ້າຖ້ຳຕັ້ງແຕ່ມື້ທຳອິດຂອງພາລະກິດ. ຕະຫຼອດຫຼາຍມື້ທີ່ຜ່ານມາ, ນ້ອງຕ່າຍຊ່ວຍລຳລຽງຖັງອາກາດ, ອຸປະກອນ ແລະ ແລ່ນສະຫຼັບເຂົ້າອອກກັບທີມງານເກືອບໝົດມື້ ໃນເສັ້ນທາງທີ່ຄັບແຄບ, ມືດ, ມື່ນ, ຕ້ອງໄດ້ໃຊ້ແຮງກາຍມະຫາສານໃນທຸກກ້າວຍ່າງ, ໂດຍສະເພາະໃນຈຸດທີ່ອາກາດມີຈຳກັດ, ການເຄື່ອນໄຫວແຕ່ລະຄັ້ງບໍ່ຕ່າງຫຍັງກັບການຝືນຮ່າງກາຍຂອງຕົນເອງ. ມື້ນີ້, ຫຼັງຈາກທີ່ທີມງານກັບອອກມາຈາກທາງໃນຖ້ຳ, ນ້ອງເກີດອາການເຂົ່າຊຸດລົງຕໍ່ໜ້າທີມງານດ້ວຍຄວາມອິດເມື່ອຍ. ພາບນັ້ນເຮັດໃຫ້ທ່ານ ມານັດ ອາດມົງຄົນ ຮູ້ວ່າພາລະກິດລະດັບໂລກແບບນີ້ບໍ່ສາມາດສຳເລັດໄດ້ຍ້ອນຄົນໃດຄົນໜຶ່ງ, ແຕ່ມາຈາກຫົວໃຈດວງນ້ອຍໆຂອງຄົນທຳມະດາຫຼາຍຮ້ອຍຄົນທີ່ພ້ອມກັນຢືນຢັດເພື່ອຊີວິດຂອງຄົນອື່ນ. ເດັກນ້ອຍເຫຼົ່ານີ້ອາດຈະບໍ່ມີຕຳແໜ່ງ, ບໍ່ມີຊື່ສຽງ, ບໍ່ມີແມ່ນແຕ່ອຸປະກອນດີໆ ຄືດັ່ງທີມງານກູ້ໄພມືອາຊີບ, ແຕ່ພວກເຂົາເຈົ້າມີສິ່ງທີ່ສຳຄັນທີ່ສຸດຄືຄວາມເມດຕາ ແລະ ຄວາມສັດທາໃນຄຸນຄ່າຂອງຊີວິດ. ຍັງມີອີກຫຼາຍຄົນທີ່ເປັນຄືດັ່ງມົດນ້ອຍໆ ຄອຍປະຄັບປະຄອງພາລະກິດນີ້ຢູ່ເບື້ອງຫຼັງ ແລະ ທ່ານ ມານັດ ອາດມົງຄົນ ສັນຍາວ່າຈະຄ່ອຍໆເລົ່າເລື່ອງລາວຂອງພວກເຂົາເຈົ້າເຫຼົ່ານັ້ນໃຫ້ຄົນອື່ນໄດ້ຮູ້ຈັກ.